ພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ້າ. ມື້ນີ້ກໍມາພໍ້ກັນຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງ. ນີ້ສາວຕຸກໄດ້ສະວິງມາ ຕັ້ງໃຈຈະໄປຊອກຫາປາເນາະພີ່ນ້ອງເນາະ. ນີ້ ແຕ່ຕອນນີ້ຈະຂຶ້ນໄປດຳນາກ່ອນເນາະພີ່ນ້ອງ ປະມານທ່ຽງ ຂຶ້ນຈາກໜ້າໄຮ່ໜ້ານາ ຈະລອງໄປຊອກເນາະພີ່ນ້ອງ. ໄດ້ຫຍັງກໍເອົາ ໄດ້ກຸ້ງກໍເອົາ ໄດ້ປູປາກໍເອົາເນາະພີ່ນ້ອງເນາະ ພໍໄດ້ກິນກັບຕຳບັກຫຸ່ງຕອນທ່ຽງເນາະພີ່ນ້ອງ. ຕອນນີ້ຈະໄປດຳນາກ່ອນ ໄປດຳນາກັນດີກວ່າ. ແນມຫຍັງຜູ້ສາວ ຮະ? ດຳ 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 ຢ່າອູ້ ຢ່າອູ້. ໄປສອນປູສອນປາຕົວະເນາະ ລືມຂອງ ມົວແຕ່ປົບລູກ ຈັກຊິໃສ່ຫຍັງ. ໂອ້ຍ ໜ້ານາຜູ້ບ່າວ ຈັ່ງມັນໃຫຍ່ກະດອກກະເດຍແທ້ນີ້ ບໍ່ເມື່ອຍຍ່າງບໍ່? ດຳ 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 ແລ້ວລະຂຶ້ນໄປທາງນັ້ນເດີ. ຮະ? ທາງຜ່ານເນາະພີ່ນ້ອງ. ອັນນີ້ກໍນາຂອງໄອ້ນີ້ ນາຂອງຍາດເນາະພີ່ນ້ອງເນາະ ທາງຜ່ານ. ນາຂອງສາວຕຸກນະ ຢູ່ທາງລຸ່ມກະຕອນໜຶ່ງ ຢູ່ທາງເທິງກະຕອນໜຶ່ງເນາະພີ່ນ້ອງ. ຢູ່ຕອນລຸ່ມກະ ພໍຈະຂຶ້ນມາຮອດຂ້າງບົນກະຈະມີນາຢູ່ສາມເຈົ້າເນາະພີ່ນ້ອງ ຄືນາຂອງນ້າບ່າວນ້າສາວນັ້ນເອງເນາະພີ່ນ້ອງເນາະ. ນີ້ ຕອນນີ້ກະຈະໄປດຳນາກ່ອນ ດຳນາກ່ອນ ປະມານທ່ຽງກະຈະຂຶ້ນເນາະພີ່ນ້ອງເນາະ ຂຶ້ນໄປພັກກິນເຂົ້າ ແລະສາວຕຸກກະຈະໄປລອງສອນເບິ່ງກະປູເນາະພີ່ນ້ອງເນາະ ເບິ່ງກະປູ ເບິ່ງປາ ເບິ່ງຫອຍເນາະພີ່ນ້ອງ ໄດ້ຫຍັງກະເອົາອັນນັ້ນເນາະພີ່ນ້ອງເນາະ. ໄປ ຕອນນີ້ໄປດຳນາກັນກ່ອນ. ການຕະຫຼາດໂທຫາເຈົ້າແມ ການຕະຫຼາດໂທຫາເຈົ້າ ຂ້ອຍຍັງບໍ່ໄດ້ຮັບຊ້ຳ ເຂົາປິດກ່ອນ. ການຕະຫຼາດຄືຄົນທີ່ປ່ອຍອໍເດີໃຫ້ ການຕະຫຼາດໂທມາໃຫ້ໄປສົ່ງປູນ ທາງນີ້ຍັງດຳນາບໍ່ແລ້ວ ດຳນາແລ້ວຈັ່ງໄປ. ອ່ະ ເຄື່ອງ ປົບດີວ່າຊັ້ນ ລືມຂອງ ລືມຂອງມາໃສ່ກະປູ ໄດ້ຊິສະວິງຂຶ້ນມາແຕ່ລືມຂອງ ປົບມັນ. ໄປ ມາດຳນາກັນ. ຈັກເດ ບໍ່ໄດ້ເບິ່ງນຳລາວ. ດຳນາ ດຳນາ ດຳນາເນາະພີ່ນ້ອງ ດອນກາງ ເປົ້າໝາຍ ໃຫ້ມັນແລ້ວມື້ນີ້. ຮະ ເທິງລົງລຸ່ມເດີ ເຮົາບໍ່ຢາກຍົກໜູ. ເລັ່ງສະປີດຄັກເດີ ໃຫ້ມັນແລ້ວເດີ. ແລ້ວບໍ່ແລ້ວນີ້ ໃຊ້ຄຳວ່າອ່ອນ ເມື່ອຍ ໄຫ້ສຸດທ້າຍ ພີ່ນ້ອງມາຊ່ອຍແດ່ ໜ້າແຂງພີ່ນ້ອງເອີຍ ເມື່ອຍໆ ພີ່ນ້ອງເອີຍ ໜ້າແຂງ ຍອມແພ້ມື້ນີ້ ໜ້າດິນຊາຍ ເອີ ໜ້າດິນຊາຍ ສະປີດບໍ່ອອກເລີຍເນາະຕອນນີ້ ເທີໂບກໍຈົນວ່າດົບ ບໍ່ມີຮອດເທີໂບແລ້ວ ຍອມແລ້ວ. ເປົ້າໝາຍເຮົາໄປບໍ່ເຖິງຕອນເຊົ້າ ໄປເຖິງຢູ່ ຄິດວ່າແປດ ໄດ້ແປດໄຮ່ພີ່ນ້ອງເອີຍ ຄິດວ່າຊິເອົາ 10 ເນາະ ເກັ່ງຢູ່ ເກັ່ງຢູ່ ໄປຮອດເກົ້າກໍຍັງບໍ່ຮອດເລີຍ ເອີ ເປົ້າໝາຍບໍ່ເຖິງ ຂາດໄຮ່ ບໍ່ເຖິງ ຂາດໄຮ່ໜຶ່ງ ໄຮ່ໜຶ່ງ ໄດ້ແປດໄຮ່ກໍໂອເຄຢູ່. ໄປ ດຳຕໍ່ ແລ້ວໄຮ່ນີ້ລະກໍຊິຫາສອນກະປູເນາະພີ່ນ້ອງ ເອົາໄປກິນກັບຕຳບັກຫຸ່ງ ເພິ່ນເສີດວ່າເອົາໄປກິນກັບຕຳບັກຫຸ່ງເດີເພິ່ນວ່າ ອາຈານ ອາຈານ ອາຈານໝານ ເອົາໄປ ອ້າວ ຂອງໃຜ ຂອງຂ້ອຍ ຫາກະປູໄປກິນກັບຕຳບັກຫຸ່ງແດ່ເພິ່ນວ່າ ມາ ມາດຳຕໍ່ ອາຈານ ເອົາລະ ມາພີ່ນ້ອງ ແລ້ວແຫຼະ ດຳໄຮ່ດຳນາ ຊ່ວງເຊົ້ານີ້ແຫຼະ ຍັງບໍ່ໄດ້ແລ້ວເບິດ ລອງມາສອນເບິ່ງກະປູພີ່ນ້ອງ ວ່າມັນຈະມີຫຼືບໍ່ເນາະ ດຽວເຮົາມາລອງສອນກັນ ບໍ່ດອນໄດ້ຈັກໂຕແຫຼະ ໂອ້ຍ ບໍ່ດອນໝານຢູ່ແລ້ວ ໝານຫຍັງ ນີ້ ວ້າວ ໄປໃສ່ໂຕ ໄດ້ໂຕໜຶ່ງແລ້ວ ເອົາໄປກິນກັບອັນຕຳບັກຫຸ່ງພີ່ນ້ອງ ດຽວສອນເບິ່ງ ຄົນໝານ ອ້າວ ຂ້ອຍບໍ່ໄດ້ເອົາ ຂ້ອຍຍັງໄດ້ ສອນກໍຍັງໄດ້ ແມ່ນບໍ່? ເອົາແຕ່ຕອນດຳບໍ່ແມ່ນບໍ່? ດອກ. ນີ້ພໍດີກິນກັບຕຳບັກຫຸ່ງເລີຍນະ ຕົວນ້ອຍໆ. ເຈົ້າບໍ່ລົງບໍ່? ເອີ ເອົາລົງໃຫ້ດອກ ຫາງົມກະປູໄປເມຍ. ອາຫານທີ່ມີໄດ້ກະປູ ບໍ່ມີດອກແມ່. ນີ້ ໄດ້ໂຕໜຶ່ງ. ໄດ້ ນີ້ໆ ໄດ້ແລ້ວພີ່ນ້ອງ. ວ້າວ ໝານຢູ່ຕົວນີ້. ໂຕນີ້ແຫຼະ ກັດຕົວໃຫ້ໜ້າ ກັດເຂົ້າໄດ້ ກັດເຂົ້າດີເລີຍພີ່ນ້ອງນະ. ເຂົ້ານີ້ເບິດຍ້ອນໂຕນີ້ລະ. ນີ້ ມາ ເອົາອີກ. ໂອ້ຍ ມັດ ບໍ່ມີ ໄປຫາຈົກເອົາຢູ່ຮູ. ບໍ່ມີພີ່ນ້ອງເອີຍ. ເອົາໄປ ດຽວຊິເອົາໃຫ້ດອກກະປູນີ້ຊິ. ຄະແນນບໍ່ມີກະພາລະກິດເຮົາລົ້ມເຫຼວ ໄປກິນແຕ່ກະປູ ກິນແຕ່ຕຳບັກຫຸ່ງຢູ່ດອກ. ໄວ້ລົດນະ ແຕ່ວ່າມີພໍ່ເສີດທອດປາທູໄວ້ຢູ່. ນີ້ປາ ນີ້ລະ ເບິ່ງໃກ້ໆດູ. ນີ້ພີ່ນ້ອງ ປາຊິວ ແຕ່ປີນີ້ມີບໍ່ຫຼາຍ ປີທີ່ແລ້ວນະ ປາ ເຂົາຕຸກສອນນະພີ່ນ້ອງ. ຫຼາຍ ສະຫຼາດມາກ. ບໍ່ມີພີ່ນ້ອງ ປ່ຽນບ່ອນພີ່ນ້ອງ ຢູ່ແຖວໜ້າບໍ່ມີ. ລອງມາເບິ່ງແຖວນີ້ ເບິ່ງນາ ນີ້ຍັງຢູ່ແຖວນີ້ພີ່ນ້ອງເອີຍ. ແລ້ວກະຢູ່ເທິງໂຄກກະປະມານ 5 ໄຮ່ເນາະ ແລ້ວກະລົງມາແຖວນີ້ ໜ້າຈະປະມານ ເອົາຄ່າວໆ ປະມານ 4 ມື້ເນາະພີ່ນ້ອງເນາະ ປະມານ 4 ມື້ກະເສັດແລ້ວ. ນີ້ລອງມາສອນຢູ່ນີ້ ບາງທີອາດຈະມີ ສອນຢູ່ນັ້ນໄດ້ແຄ່ປະມານສີ່ຫ້າໂຕໜຶ່ງພີ່ນ້ອງເອີຍ. ອ່ະ ລົງມືດູ. ນີ້ພາຍນ້ຳລົ້ນ ເຄີຍສອງເຄີຍເຮັດພາຍນ້ຳລົ້ນພີ່ນ້ອງ. ແບບນີ້ມັນຈະໄດ້ບໍ່ແພ້ໄຮ່ບໍ່ແພ້ຄັນນະພີ່ນ້ອງເນາະ. ມາ ຍາວອີກທີ. ອ່ະ ໂຊຝີມື ທົ່ງທາງໃດ? ທາງນີ້. ນີ້ແຫຼະ. ອ່ະ ເອົາມາ ແຖວຄັນ ຮະ ຈອມແຖວຄັນ ມັນເສຍແຖວຄັນ ນີ້ນະ ມັນຂຶ້ນຄັນ. ເອົາໄປທອດກອບໆ ກິນກັບຕຳບັກຫຸ່ງ. ອໍ ແຫ້ງກະແຕກ ແຫ້ງກະແຕກ. ໂອ້ຍ ດຽວຊິກິນເບິດບາດນີ້. ພຸ້ນສອນເລາະຄັນ ຊິໄດ້ຢູ່ບໍ່ນີ້ ພີ່ນ້ອງເອີຍ. ມາຕອນໄອ້ບໍ່ຕ້ອງການນີ້ເຫັນດີດີເດ້ ບັດພໍຕ້ອງການແລ້ວກະ ມັນໄອ້ບໍ່ມາໃຫ້ຈັບຊ້ຳ ສົງໄສມັນໄດ້ຍິນລະມັ້ງ. ມັນໄດ້ຍິນວ່າ ໂອ້ຍ ຊຸມນີ້ຊິກິນແລ້ວ ມັນວ່າ. ເບິ່ງ ເນາະ ພີ່ນ້ອງເນາະ. ມັກແບບໃດ? ມັນຊິຄົບມືຫັ້ນໃດ. ມັນຈັ່ງຮູ້ສຶກເຈັບ ຮູ້ສຶກປວດ ມັນຊິໄດ້ ຮື້ຂຶ້ນແດ່ແຂນເສື້ອ. ນີ້ປູ ຊຸມຂ້ອຍຈົກແບບນີ້ແຫຼະ ຄາວຍັງໜ້ອຍ ຈົກເຂົ້າໄປເຈີໄອ້ອີເປ້ງມັນງັບ ປາດໂທ້ ທັງຢາກໄຫ້ຢາກຮ້ອງ ໄຫ້ກັບບ່ອນເລີຍ. ບໍ່ໄດ້ກະຢ່າ ສອນສອງສາມບາດບໍ່ໄດ້ແລ້ວກະເມືອ. ບໍ່ເປັນພິທີ. ເອົາພໍເປັນພິທີ ໄດ້ນະ ເພາະວ່າກະປູຕອນນີ້ ເວົ້າງ່າຍວ່າ ຢູ່ປະເທດໄທ ຢູ່ປະເທດລາວ ມັນກະພັກທ່ຽງຄືກັນ. ບໍ່ ມັນພັກທ່ຽງ ພັກທ່ຽງ. ນີ້ນະ ນີ້ມາສອນນີ້ ໜ້າຈະວ່າມີນີ້ນະ. ຖ້າເປັນແຫຫາຕຶກໄດ້ ຖ້າເປັນແບບນີ້ຫາບໍ່ຄ່ອຍໄດ້ ແຫລະຕຶກຫວ່ານເອົາແຫຼະ. ເອົາ ອາຈານເມືອລະ. ວ້າວ ໄດ້ແລ້ວໂຕໜຶ່ງ. ເຫັນວ່າ ບອກແລ້ວ ຕົວນີ້ສົງໄສເຮັດໂອນະ ເຮັດໂອ ມັນຈຶ່ງອອກມາ. ເອີ ບໍ່ຕ້ອງຫັກມັນກໍໄດ້ ໃສ່ຖົງຢາງ. ມັນເຈາະ ບໍ່ເຈາະດອກ. ພາຍນ້ຳລົ້ນເຮົາ ພາຍນ້ຳລົ້ນປ້ານເມື່ອວານ ນ້ຳລົ້ນພີ່ນ້ອງ ເຮັດແບບນີ້ມັນຈັ່ງບໍ່ແພ້ໄຮ່ບໍ່ແພ້ຄັນ. ຫຶ ຫຍັງ ປາຫຼືປູ? ປູບໍ່? ເອີ ນັ້ນນະ ອໍ ເຈົ້າພໍ່ຕົວໜຶ່ງ ມົວແຕ່ຫາປູຫາປາ ປີງຈັບຄັກແທ້ເນາະ. ມີດອກປີງ ຢູ່ນາສາວຕຸກນີ້ບໍ່ມີປີງເດ້ພີ່ນ້ອງ. ຄະແນນ ປີງໄມ່ມີນະ ຄະແນນມີປີງນີ້ຖອຍຍາວໂລດແລ້ວ ສາວຕຸກກົວປີງເດ້. ເດ້ກະປູ ລູກມັນນະ. ໂອ້ ແມ່ ເອົາໄປຊຸບແປ້ງທອດ. ນັ້ນນະ ໂອ້ ໄວອີ່ຫຼີ. ໄປໆ ພໍລະ ດຽວໆ ເອົາກ່ອນ. ກິນສ່ຳໄດ້ ໄດ້ສ່ຳກິນ. ຮະ? ກິນສ່ຳມີ ກິນສ່ຳທີ່ມີ ມີເທົ່າທີ່ກິນໃຊ່ໄໝ? ເຮົາຕ້ອງກິນແບບວ່າໄມ່ໃຫ້ມັນດັບເຫລອ? ພໍໆ ນີ້ ໄດ້ສ່ຳນີ້ພີ່ນ້ອງ. ໄປ ເດີ ລົງ ໝານຢູ່ເດ້. ຫຶ? ເບິ່ງນີ້ ນີ້ ມັນມີແຕ່ໂຕນ້ອຍ ກິນໄດ້ຈັ່ງໃດ? ໜັງກໍມີ ໜຽວກໍມີ ເນື້ອໜຽວ. ເມນູວັນນີ້ ທອດປາທູຕຳບັກຫຸ່ງເນາະພີ່ນ້ອງ. ອ່ະ ກິນໂຊດູບ່າວດອນ. ສະບາຍດີພີ່ນ້ອງ ມັນບໍ່ມີໝ່ອງນັ່ງ. ອຳກະປູຫັ້ນນະ ກິນກະປູໂຊດູ. ສະບາຍດີ ອ່ະ ສະບາຍດີໄວ້ ສະບາຍດີ. ຢູ່ປະເທດລາວ ສະບາຍດີ ແກະກະປູດິບແບບນີ້ເລີຍນະ. ກະປູດິບ ແລ້ວກໍ ມາເດີພີ່ນ້ອງ ກິນເຂົ້ານຳກັນເດີ. ນະ ອັນນັ້ນ ຄືບໍ່ຈົກໄປເຂົ້ານະ ຢູ່ນີ້ນະ. ໂອ້ຍ ນີ້ ຄົນນ້ອຍໆນີ້ ນະ ກິນເຂົ້າເດີ. ລັກໄປເປັນໂຕໂລດເຮີ້ຍ. ກະປູເນາະພີ່ນ້ອງ. ອືຫື ມັນມີກະປູເຄັມ ມີກະປູສົດໆ ກະປູສົດໆເນາະພີ່ນ້ອງເນາະ. ກິນແລ້ວມັນຊິອອກຫວານ ໆ ແຊບ. ນີ້ ຖຽງນານ້ອຍເຮົາ ຕຽງນ້ອຍໆເນາະພີ່ນ້ອງເນາະ. ພໍດີເຕັມຕຽງເລີຍ ສະມາຊິກເຮົາ. ເບິ່ງໆ ພີ່ນ້ອງເບິ່ງ ສະມາຊິກເຮົາຫຼາຍໆ. ນ້ອງ ຕຳເຂົ້າປຸ້ນໃສ່ໝາກຫຸ່ງເນາະພີ່ນ້ອງເນາະ ແຊບ ໆ ອາຫານບ້ານໆ. ສະມາຊິກເຮົາ ອະລ່ອຍ ແຊບ.